ແກ້ວ ເປັນໄດເຈົ້າ? ມື້ກ່ອນ. ມື້ໃດ? ກູຍັງວ່າມື້ກ່ອນ. ເອີ ເອົາມື້ກ່ອນກໍມື້ກ່ອນນະ ເປັນໄດ? ກູຝັນ. ຝັນແນວໃດ? ຝັນດີ ຝັນເດັດຂະໜາດເດ. ໄດ້ຝັນໄປນອນກັບເມຍນ້ອຍແລ້ວນີ້ແມ່ນບໍ່? ເອົາອີກແລ້ວເມຍນ້ອຍນະ. ຮະ? ເຮັດກູເລີຍໆ ມຶງນີ້. ເຮັດແນວໃດ? ບໍ່ແມ່ນນະ ບໍ່ໄດ້ໄປນອນກັບເມຍນ້ອຍ. ກູບໍ່ມີເມຍນ້ອຍ ມີແຕ່ກິກນ້ອຍ. ກິກນ້ອຍກໍບໍ່ມີ ກິກໃຫຍ່ກໍບໍ່ມີ. ເອີ ມຶງເດີ ຫາເລື່ອງໃສ່ກູຫຼາຍ. ເອີ ຂໍ້ຂາດມື້ໃດຍັງບໍ່ຮູ້ນີ້ນະ. ຝັນແນວໃດ? ຝັນດີ ຝັນແນວໃດ? ຝັນນະ ຜີມາບອກເລກກູ. ຜີບອກເລກ? ເອີ ໂອ້ຍ ມັນກໍໂອເຄແລ້ວເດ້ຊັ້ນ ບອກແນວໃດ? ບອກທັງສາມໂຕ. ສາມໂຕ? ສາມໂຕ. ມຶງເມືອຂາຍຄວາຍມາຊື້ໂລດ. ເປັນແນວໃດບາດນີ້? ຈົກໃສ່ໝົດຖົງຊື້ເລີຍ. ຊື້ໝົດໂຕເລີຍແມ່ນບໍ່? ຊື້ໝົດເລີຍ. ເລກອອກມຶງຖືກບໍ່ບາດນີ້? ຖືກແລ້ວ. ເນາະ ຖືກ ມຶງພາກູໄປລ້ຽງແມ້ສ່ຽວ ດີໃຈນຳ. ຖືກເທົ່າໃດ? ຖືກໝົດ ກູຊື້ຫັ້ນແຫຼະ. ໂອ້ຍ ມຶງກໍບອກກູໄດ້ແມ້. ຖືກແມ່ນບໍ່? ຖືກແມ່ແດກຕິ. ຖືກແມ່ກິນ. ເອີ. ໂອ້ ນີ້ກໍຍັງມາເວົ້າເນາະ. ມື້ວານນີ້ກູນະ ເຮັດຫຍັງມື້ວານ? ໄປສິງກະໂປມາ. ເອີ. ຊື້ເຄື່ອງມາຝາກ ຊື້ໂທລະສັບມາຝາກມຶງນີ້ນະ. ນີ້ ເອີຍ ພໍດີເລີຍ ກູຢາກໄດ້ນີ້ໂທລະສັບ ກູມີໂທລະສັບໃຊ້. ມຶງຊິດີໃຈຫຍັງ? ມຶງຊື້ໂທລະສັບມາຝາກກູເນາະ. ອ້າວ ກູຝາກມຶງມື້ນີ້ ມື້ອື່ນກູກໍມາເອົາຄືນແລ້ວ ມຶງຊິດີໃຈຫຍັງ? ຝາກໄວ້ຊື່ໆ ບໍ່ໄດ້ຊື້ມາຝາກ. ບໍ່ ບໍ່ ກູຝາກໄວ້ຊື່ເດີ. ເອີ ມຶງເອົາໄປແຕ່ມື້ນີ້ເລີຍ. ເອົາ ບໍ່ຝາກຫວາ? ໄປ ໄປ ໄປ. ໂອ້ ກູອຸດສ່າດີໃຈ.